ແນວອື່ນກໍບໍ່ມັກບໍ່? ແບບໝໍບໍ່ ແບບນັ້ນນີ້ຫັ້ນນະ. ຖ້າຄວາມມັກກໍມັກພວກຂັບລົດຈົກ ແບບກໍ ມັກຂັບລົດຈົກ? ໂດຍ. ເອົ້າ. ກະຖ້າມັກຢ່າງອື່ນກໍມັກຢູ່. ອໍ ເອົ້າ ມີແຮງບັນດານໃຈມາແຕ່ໃສຢາກຂັບລົດຈົກ? ເຮັດຫຍັງຊັ້ນນາງ? ລ້າງຖ້ວຍ. ລ້າງຖ້ວຍ. ໂດຍ. ໂອ້ຍເນາະ ໃຜລ້າງຫັ້ນນະ? ບີ້ ໂບ. ບີ້ ໂບ. ໂດຍ. ໂບບີ້. ໂດຍ. ບາບີກັບສາວໂບ. ໂດຍ. ຄູ່ຮັກ ຄູ່ຮັກ. ເອົາ ພີ່ນ້ອງເອີຍ ກະ ໂດຍ ມາເບິ່ງມາຊົມນຳກັນ. ອໍ ເຮືອນຄົວ ພີ່ນ້ອງເອີຍ. ຊ່ວຍບ່ວງກະໃສ່ນຳກັນບໍ່ລະ? ທາງເອື້ອຍກົກນີ້ອາຍຸຈັກປີ? ສັນຍານບໍ່? ເອື້ອຍກົກ 23 24 ແລ້ວ. 23 24 ປີ. ໂດຍ. ອ້າຍເດຊະ? ອ້າຍ 19 ຫາ 20. ໂອ້. ແຕ່ດຽວນີ້ກໍ 20 ແລ້ວ ເພາະວ່າເພິ່ນ ໂດຍ ວິດວັນເກີດເພິ່ນມາແລ້ວ. ຕັ້ງແຕ່ພໍ່ເພິ່ນເສຍ ຕັ້ງແຕ່ພໍ່ເພິ່ນເປັນມື້ແລກ. ອໍ. ຕັ້ງແຕ່ພໍ່ເພິ່ນເສຍມື້ແລກກໍມານອນພີ້ເລີຍ. ໂດຍ. ຊ່ອຍວຽກຊ່ອຍງານແລ້ວ ແລ້ວກໍມານອນພີ້. ອໍ. ຕອນແລກກໍນອນນຳແມ່ເຖົ້າ ເພາະວ່າແມ່ເຖົ້າກໍ ຕອນນັ້ນພໍ່ເຖົ້າເສຍ. ໂດຍ. ກໍເລີຍໄດ້ໄປນອນນຳເພິ່ນ ໄດ້ມາອັນນີ້ເສຍ ກໍເລີຍມານອນນຳອີກ. ຄວາມຝັນຢາກໄດ້ນີ້ເປັນຫຍັງ? ຢາກເປັນຕຳຫຼວດ. ເປັນຕຳຫຼວດ. ໂດຍ. ຮຽນຮອດ ມ.ໃດແລ້ວນີ້? ມ.4. ມ.4. ໂດຍ. ຍັງເຫຼືອອີກຈັກປີ? ສີ່ ຫ້າ ຫົກ ເຈັດ ເຫຼືອອີກ 4 ປີ. ໂດຍ. ມ.4 ແລ້ວ. ຕອນຊ່ວງພັກໂຮງຮຽນ. ໂດຍ. ພໍໄດ້ຫາເງິນຊ່ອຍພໍ່. ໂດຍ ດີແລ້ວ ຄິດແນວນັ້ນເນາະ ດີກວ່າເພິ່ນໄປຫຼິ້ນໄປຫຍັງ ຄືເດັກນ້ອຍ ຢາງ ອ້ອມກົກຢາງ ເພາະວ່າມັນເປັນ ເຈົ້າຈະມີສວນຢາງພ້ອມບໍ່? ໂດຍ ເປັນຂອງນ້ອງຂອງແມ່ ໄປເສຍໃຫ້ເພິ່ນ ເພາະວ່າເພິ່ນຢູ່ໄທ ເພິ່ນຢູ່ກຸງເທບ ເພິ່ນຫາເງິນ. ໂອ້. ໄປເສຍໃຫ້ເພິ່ນ ໂດຍ ໄປຊ່ອຍເພິ່ນຫັ້ນແຫຼະ ເປັນພີ່ນ້ອງກັນ ກໍເລີຍໄດ້ໄປຊ່ອຍເພິ່ນ. ໂດຍ ຊື້ບັດເຕີມເງິນ. ໂດຍ ຂອບໃຈພີ່ນ້ອງເອີຍເນາະ ກະບໍ່ມີຫຍັງຊິໃຫ້ເພິ່ນ ເພິ່ນກະເປັນຄົນທີ່ດຸໝັ່ນເນາະພີ່ນ້ອງເນາະ. ປີ້ງຮອດດອກໃຫ້ກິນໝົດມື້ ມື້ນີ້ກໍໄດ້. ຂອບມົກຂອບໃຈໃຫ້ເຈົ້າເປັນຜູ້ຮູ້. ອ້າວ ພີ່ນ້ອງເອີຍເນາະ ກະເປີດຄລິບມາເນາະພີ່ນ້ອງເນາະ ກະຢູ່ໃນຕູບຄືເກົ່າເນາະພີ່ນ້ອງເນາະ ຕູບຫຼັກແລກຂອງບາບີ້ພີ່ນ້ອງເອີຍ. ພີ່ນ້ອງ ຈັ່ງໃດກໍກາບທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງເອີຍເນາະ. ທາງບ່າວນິວກໍຊິມາເບິ່ງມາຊົມທາງນ້ອງໃບເຕີຍພີ່ນ້ອງເອີຍເນາະ ເພິ່ນກຳລັງເກັບເຄື່ອງເກັບຂອງ. ສະບາຍດີເດີນາງເດີ. ສະບາຍດີ. ອ່ະ ໃໝ່. ໂອ້ ພີ່ນ້ອງເອີຍ ນ້ອງໃບເຕີຍພີ່ນ້ອງເອີຍເນາະ ພີ່ນ້ອງກໍອາດຈະຮູ້ແລ້ວເນາະພີ່ນ້ອງເນາະ. ເອົາ ເກັບ ເກັບ. ທາງຜູ້ເຮັດຫຍັງຊັ້ນນາງ? ລ້າງຖ້ວຍ. ລ້າງຖ້ວຍ. ໂດຍ. ໂອ້ຍເນາະ ໃຜລ້າງຫັ້ນນະ? ບີ້ ໂບ. ບີ້ ໂບ. ໂດຍ. ໂບບີ້. ໂດຍ. ບາບີກັບສາວໂບ. ໂດຍ. ຄູ່ຮັກ ຄູ່ຮັກ. ເອົາ ພີ່ນ້ອງເອີຍ ກະມາເບິ່ງມາຊົມນຳກັນພີ່ນ້ອງເອີຍເນາະ. ໂຕ ຮະ ອັນນີ້ເຮືອນແມ່ເຖົ້າບໍ່? ໂດຍ. ອໍ ເຮືອນຄົວພີ່ນ້ອງເອີຍ. ຊ່ວຍບ່ວງກະໃສ່ນຳກັນບໍ່ລະ? ໃສ່ຄົນລະເຮືອນ. ໂອ້ ທາງນັ້ນ. ພີ່ນ້ອງເອີຍ ຕັ້ງແຕ່ດົນນານພີ່ນ້ອງເນາະ ເຂົ້າມາສອງມື້ນີ້ພີ່ນ້ອງເອີຍເນາະ ກະຍັງບໍ່ໄດ້ຖາມທາງນ້ອງໃບເຕີຍເຕັມລະບົບຈັກເທື່ອເນາະ ເລື່ອງ ໂດຍ ການໃຊ້ຊີວິດ ຫຼືວ່າຄອບຄົວເນາະ ຊີວິດນ້ອງເພິ່ນເປັນຢູ່ແນວໃດເນາະພີ່ນ້ອງເນາະ ເຮືອນຊານເປັນແນວໃດ ມີເອື້ອຍນ້ອງຈັກຄົນ ແນວນັ້ນແນວນີ້ ກໍຍັງບໍ່ທັນໄດ້ຖາມເນາະ. ມາມື້ນີ້ກໍບ່າວນິວຊິຖາມໃຫ້ຄົບຈົບໃນຄລິບນີ້ ຄລິບດຽວມີຄຳຕອບເລີຍເນາະພີ່ນ້ອງເນາະ. ກະໄປ ມີແຕ່ເຊີນນ້ອງຂຶ້ນໄປນັ່ງເທິງພຸ້ນແຫຼະ. ໂດຍ. ດຽວອາດຊິໂອ້ລົມນຳໜ້ອຍໜຶ່ງ. ນີ້ໆ ນັ່ງນີ້ກໍໄດ້ ບ່ອນໄຟແຈ້ງໆ. ໂອເຄ. ພີ່ນ້ອງເອີຍ ດຽວເອົາເບາະມານັ່ງກໍໄດ້ນາງ ມັນຈັ່ງບໍ່ເຈັບກົ້ນ. ພີ່ນ້ອງເອີຍເນາະ ກະ ມາເບິ່ງມາຊົມນຳກັນພີ່ນ້ອງເອີຍເນາະ ຄອບຄົວນ້ອງເພິ່ນຊິເປັນຢູ່ຈັ່ງໃດເນາະພີ່ນ້ອງເນາະ. ແມ່ນ. ພີ່ນ້ອງເອີຍ ສະບາຍດີງາມໆອີກຮອບໜຶ່ງເດີ. ສະບາຍດີ. ສະບາຍດີ ນ້ອງໃບເຕີຍເດີພີ່ນ້ອງເດີ. ກະເປັນນ້ອງຄົນໜຶ່ງທີ່ວ່າຂະຫຍັນເນາະພີ່ນ້ອງເນາະ ຂະຫຍັນ ແລ້ວກະເວົ້າຈາ ພູດຈາດີເນາະພີ່ນ້ອງເນາະ. ກະເປັນ ເວົ້າງ່າຍກະຊິວ່າແນວໃດເນາະພີ່ນ້ອງເນາະ ເປັນເດັກນ້ອຍຄົນໜຶ່ງທີ່ຮູ້ຈັກຄວາມເນາະພີ່ນ້ອງເນາະ. ກະວ່າແນວໃດພີ່ນ້ອງເອີຍເນາະ ກະບ່າວນິວເຫັນແລ້ວ ການປະຕິບັດເນາະພີ່ນ້ອງເນາະ ການດຸໝັ່ນເນາະພີ່ນ້ອງເນາະ. ບ່າວນິວກະເຫັນແລ້ວວ່ານ້ອງເພິ່ນນີ້ດຸໝັ່ນ ແຕ່ວ່າບ່າວນິວກະເຫັນອີກຢ່າງໜຶ່ງ ໄດ້ຍິນບ່າວວັດໄຊບໍ່ເນາະ ເວົ້າຄອບຄົວນ້ອງເພິ່ນກະບໍ່ຄ່ອຍນຳປານໃດເນາະພີ່ນ້ອງເນາະ. ກະຈັກຊິວ່າແນວໃດພີ່ນ້ອງເອີຍ ມາຟັງກັບປາກນ້ອງເພິ່ນເອງເນາະພີ່ນ້ອງເນາະ. ກະເຈົ້ານີ້ຊື່ນາງໃບເຕີຍເນາະ? ໂດຍ. ອາຍຸ 14 15 ປີແລ້ວ. 14 15 ປີ. ອາຍຸ 14 15 ປີ ກະນາງນີ້ເປັນລູກສາວດຽວບໍ່ ຫຼືວ່າເປັນລູກຫຼ້າບໍ່? ລູກຫຼ້າ. ລູກຫຼ້າໝູ່ເລີຍ. ໂດຍ. ນາງມີອ້າຍມີນ້ອງຈັກຄົນ? ມີອ້າຍຜູ້ໜຶ່ງ ແລ້ວກະເອື້ອຍຜູ້ໜຶ່ງ. ອ້າຍຜູ້ໜຶ່ງ ແລະ ເອື້ອຍຜູ້ໜຶ່ງ. ໂດຍ. ຜູ້ອ້າຍ ຫຼື ຜູ້ເອື້ອຍເປັນກົກ? ຜູ້ເອື້ອຍ. ຜູ້ເອື້ອຍເປັນກົກ. ໂດຍ. ແລ້ວກໍມີອ້າຍຜູ້ກາງອີກ. ໂດຍ. ໂດຍ ໂດຍ ອ້າຍ ໂດຍ ໂດຍ ໂດຍ. ມີອ້າຍຜູ້ກາງອີກ. ອ້າຍເອື້ອຍຜູ້ກົກນີ້. ໂດຍ ໂດຍ ໂດຍ. ໃບເຕີຍເດີ. ໂດຍ. ໂດຍ. ຂອບໃຈເດີ. ໂດຍ ເດີນທາງປອດໄພເດີອ້າຍ. ໂດຍ. ເດີນທາງປອດໄພອ້າຍ. ໂອເຄ ໂອເຄ ຈັ່ງວ່າກັນອີກ. ດຽວສົ່ງຫາ. ໂດຍ ມື້ອື່ນຈັ່ງວ່າເນາະ. ປະມານນັ້ນແຫຼະ. ບ່າວລີຊິເດີນທາງເມືອ. ສະບາຍດີເດີບ່າວລີເດີ. ສະບາຍດີເດີ. ໂດຍ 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 ຕາມສະບາຍເລີຍ. ເປັນຫຍັງ? ເຈັບຕາ. ເປັນຊິໄຫ້ບໍ່? ບໍ່. ຢ່າໄຫ້ໄດ້. ກະທາງເອື້ອຍກົກນີ້ອາຍຸຈັກປີ? ສັນຍານບໍ່? ເອື້ອຍກົກ 23 24 ແລ້ວ. 23 24 ປີ. ໂດຍ. ອ້າຍເດຊະ? ອ້າຍ 19 ຫາ 20. ໂອ້. ແຕ່ດຽວນີ້ກໍ 20 ແລ້ວ ເພາະວ່າເພິ່ນ ໂດຍ ວິດວັນເກີດເພິ່ນມາແລ້ວ. 20 ເນາະ ອ້າຍເນາະ. ໂດຍ. ເຈົ້ານີ້ 15 ປີ. ໂດຍ. ວັນເກີດເດືອນໃດ? ເດືອນ 3. ເດືອນ 3 ວັນທີ 18. ໂອ້ ກາຍມາແລ້ວໄດ໋ເນາະ. ໂດຍ. ອັນນີ້ກໍເດືອນ 7 ອັນນີ້ເນາະພີ່ນ້ອງເນາະ ແມ່ນບໍ່? ໂດຍ. ອັນນີ້ເດືອນ 7 ພີ່ນ້ອງເອີຍ ຊິກ້າວເຂົ້າເດືອນ 8 ແລ້ວເນາະພີ່ນ້ອງເນາະ. ອີກບໍ່ກີ່ມື້ພີ່ນ້ອງເອີຍເນາະ ກໍຊິກ້າວເປັນເດືອນ 8 ພີ່ນ້ອງເອີຍ. ກະທາງຄອບຄົວນ້ອງນີ້ເປັນຢູ່ຈັ່ງໃດ? ເຮືອນຊານລານແປ້ນ? ກະພໍຢູ່. ພໍຢູ່ຢູ່. ໂດຍ. ແລ້ວຄອບຄົວພໍ່ແມ່ກໍຍັງຢູ່ນຳກັນ? ໂດຍ. ແຕ່ວ່າແຕ່ມື້ນີ້ມານອນກັບສາວເບວ? ໂດຍ. ມານອນຕັ້ງແຕ່ພໍ່ເພິ່ນເສຍ ຕັ້ງແຕ່ພໍ່ເພິ່ນເປັນມື້ແລກ. ອໍ. ຕັ້ງແຕ່ພໍ່ເພິ່ນເສຍມື້ແລກກໍມານອນພີ້ເລີຍ. ໂດຍ. ຊ່ອຍວຽກຊ່ອຍງານແລ້ວ ແລ້ວກໍມານອນພີ້. ອໍ. ຕອນແລກກໍນອນນຳແມ່ເຖົ້າ ເພາະວ່າແມ່ເຖົ້າກໍ ຕອນນັ້ນພໍ່ເຖົ້າເສຍ. ໂດຍ. ກໍເລີຍໄດ້ໄປນອນນຳເພິ່ນ ໄດ້ມາອັນນີ້ເສຍ ກໍເລີຍມານອນນຳອີກ ນອນເປັນໝູ່. ໂດຍ. ດີແລ້ວເນາະ ຍັງຮູ້ຈັກມານອນເປັນໝູ່ ນອນພີ່ນ້ອງ ພີ່ນ້ອງເອີຍເນາະ ນອນເປັນໝູ່ພີ່ນ້ອງ. ກະບໍ່ມີຫຍັງຫຼາຍດອກ ອ້າຍກະຢາກມາຖາມ ຢາກຮູ້ນະວ່າ ໂດຍ ຄອບຄົວການເປັນຢູ່ຂອງເຈົ້າເປັນແນວໃດ? ໂດຍ. ທາງເອື້ອຍກົກກໍຍັງບໍ່ໄດ້ສ້າງຄອບຄົວບໍ່? ຍັງ. ເພິ່ນໄປເຮັດວຽກ. ໂດຍ. ເຮັດວຽກຢູ່ໃສ? ເຮັດວຽກຢູ່ໄທ. ໂອ້ ຂ້າມໄປຢູ່ໄທພຸ້ນ. ໂດຍ. ແລ້ວຂໍອະນຸຍາດ ທາງເຮືອນຈະເປັນເຮືອນດິນບໍ່ ຫຼືເຮືອນໄມ້? ເຮືອນດິນ ເປັນເຮືອນແບບເຮືອນຂອງເອື້ອຍເບວ. ໂອ້ ເປັນຄ້າຍໆກັນເນາະ. ໂດຍ ແຕ່ວ່າຍັງຍົກສູງແດ່ໜ້ອຍໜຶ່ງ ມັນຢາກກວ້າງກວ່ານີ້ແດ່ໜ້ອຍໜຶ່ງ. ໂດຍ. ມີໂອກາດໄປເບິ່ງໄດ້ບໍ່? ໄດ້ ໄດ້ ໄດ້. ມີສວນຢູ່ບໍ່? ມີ ແຕ່ວ່າ ມີຂອງ ເປັນຂອງດິນຂອງພໍ່ເຖົ້າແບ່ງໃຫ້ຂອງແມ່. ອໍ ດິນມູນ. ໂດຍ. ເພິ່ນແບ່ງໃຫ້ປູກເຜືອກ. ເຜືອກ. ໂດຍ. ອໍ ພໍ່ເປັນຄົນປູກ ກໍໄປເສຍຫຍ້າອ້ອມເອົາ. ໂອ້ ໂດຍ ໂດຍ. ພໍ່ເຈົ້າໄດ້ອາຍຸຈັກປີແລ້ວ ພໍ່ເຈົ້າ? ພໍ່ເຮົາປະມານ 40 ປາຍນີ້ແຫຼະ ເຮົາບໍ່ຈື່ວ່າເທົ່າໃດ ທີ່ມີຮູ້ແຕ່ວ່າເຂົ້າ 40 ແລ້ວ. ໂດຍ. ແມ່ເດ້ຊະ? ແມ່ກະ 40 ແລ້ວຄືກັນ. 44 ບໍ່ແມ່? ໂດຍ. ປະມານນີ້ແຫຼະ ເຮົາກໍຍັງບໍ່ຮູ້ ລືມ. ບັດນີ້ກໍບໍ່ຢາກຈື່ປານໃດ ອາຍຸພໍ່ອາຍຸແມ່ ພີ່ນ້ອງເອີຍເນາະ ຮູ້ແຕ່ວ່າ 40 ປາຍໆ ພໍ່ແມ່ປ້ານິວເນາະ ພີ່ນ້ອງເນາະ. ກະທາງເຈົ້າຄວາມຝັນຢາກໄດ້ຫຍັງ ຢາກເປັນຫຍັງ? ຢາກເປັນຕຳຫຼວດ. ເປັນຕຳຫຼວດ. ໂດຍ. ຮຽນຮອດ ມ.ໃດແລ້ວນີ້? ມ.4. ມ.4. ໂດຍ. ຍັງເຫຼືອຈັກປີ? ສີ່ ຫ້າ ຫົກ ເຈັດ ເຫຼືອອີກ 4 ປີ. ໂດຍ. ມ.4 ປີນີ້ບໍ່ ຫຼືວ່າ ມ.4 ປີໜ້າ? ມ.4 ປີນີ້. ເລີ່ມເຂົ້າໄປໂຮງຮຽນນີ້ ມ.4 ເນາະ. ໂດຍ. ມ.3 ຂຶ້ນ ມ.4 ວ່າງ່າຍ. ໂດຍ. ກໍຍັງເຫຼືອອີກ 4 ປີ. ໂດຍ. ຈັ່ງຊິໄດ້ຈົບ. ຈົບແລ້ວໄປຮຽນຕຳຫຼວດອີກບາດນີ້. ຖ້າໄດ້ເຂົ້າ ເພາະວ່າຢ້ານມັນເລື່ອງເງິນແດ່. ອໍ ຢາກຮຽນຕຳຫຼວດ ແຕ່ວ່າ ໂດຍ ຍັງຕິດຂັດເລື່ອງທຶນຊັບເນາະ ຫຼືວ່າເງິນ ພີ່ນ້ອງເອີຍເນາະ. ໂດຍ. ຖ້າວ່າມີເງິນ ພໍ່ແມ່ມີເງິນກໍສົ່ງຮຽນໄດ້ກໍຊິຮຽນ ມັກໄປແນວນັ້ນເນາະ. ໂດຍ. ສົມມຸດແນວອື່ນກໍບໍ່ມັກບໍ່ ແບບໝໍບໍ່ ແບບນັ້ນນີ້ຫັ້ນນະ? ຖ້າຄວາມມັກກໍມັກພວກຂັບລົດຈົກ ແບບກໍ ມັກຂັບລົດຈົກ. ໂດຍ. ເອົ້າ. ກະຖ້າມັກຢ່າງອື່ນກະມັກຢູ່. ອໍ ເອົ້າ ມີແຮງບັນດານໃຈມາແຕ່ໃສຢາກຂັບລົດຈົກ? ແຮງບັນດານໃຈຈາກພໍ່. ອ້າວ ພໍ່ຂັບລົດຈົກ? ໂດຍ. ອຸ້ຍ ເຄີຍຂັບຢູ່ບໍ່? ເຄີຍຂັບບໍ່? ເຄີຍຂຶ້ນຂັບແລ້ວບໍ່? ຕອນນັ້ນພໍ່ເຄີຍ ພໍ່ມາຈົກໜອງແຖວສວນຂອງຕົວເອງນີ້ແຫຼະ ຂອງພີ່ນ້ອງ. ໂດຍ. ແລ້ວເພິ່ນພາຂຶ້ນໄປ ແລ້ວເພິ່ນກໍສອນ. ຄວາມຝັນແທ້ໆຢາກຂັບລົດຈົກ. ກໍບໍ່ໄດ້ແມ່ນຄວາມຝັນດອກ ແບບມັນເປັນວຽກອາຊີບໜຶ່ງຫັ້ນນະ. ແບບຖ້າບໍ່ມີເຮົາ ແບບບໍ່ໄດ້ເຮັດວຽກຫຍັງ ກໍພໍໄດ້ຂັບອາຊີບນີ້. ໂອ້ ແຕ່ວ່າຄິດໄປຄິດມາ ລົດຈົກເປັນອາຊີບຂອງຜູ້ຊາຍເດ້ ເຈົ້າຊິເຮັດໄດ້ຊັ້ນບໍ່? ກໍບໍ່ຮູ້ ກໍເບິ່ງໄປແຫຼະ ຖ້າມັນບໍ່ໄດ້ກໍໄປຕາມ. ຄືຊິໄດ້ຢູ່ ຄັນອ້າຍເບິ່ງ ຄັນເຈົ້າມັກໄດ໋. ໂດຍ. ຄັນເຈົ້າມັກແດ່ ມີໃຈກັບມັນກໍຄືຊິໄດ້ ເພາະວ່າ ໂດຍ ອ້າຍເຫັນຢູ່ໄທມັນກະຫຼາຍຢູ່ ຜູ້ຍິງຂັບລົດຈົກ ຫຼືວ່າລົດຖົກດິນນີ້. ໂດຍ. ເພາະມັນມີບໍລິສັດ ເຮົາມັກເບິ່ງເດ້. ໂອ້ ມັກເບິ່ງ ມັນມີບໍລິສັດ ບໍລິສັດຜູ້ຍິງເຂົາຂັບໄດ້ ແຕ່ມັນອາດຊິບໍ່ແມ່ນລົດຈົກ ແຕ່ມັນເປັນລົດຖົກດິນ ຫຼືຫຍັງປະມານນີ້ຫັ້ນນະ. ອໍ ລົດດາມບໍ່ ກະພໍຂັບໄດ້. ໂດຍ. ຖ້າຢາກຂັບ. ຄັນເວົ້າແລກໆ ຫຼັກໆ ກະຄວາມຝັນຢາກເປັນຕຳຫຼວດ. ໂດຍ. ຄັນວ່າ ອ້າວ ຈັ່ງໃດກໍບໍ່ໄດ້ແຫຼະ ຕຳຫຼວດນີ້ຕັດຖິ້ມ ຊິມາຂັບລົດຈົກ. ກະບໍ່ເຊີງປະມານນັ້ນ ຖ້າແບບວ່າ ຖ້າແບບຢາກໄປໂຮງງານບໍ່ ຫຼືໃດ ມັນກໍມີ ຮຽນບັນຊອກບັນຊີກໍມີຫັ້ນນະ. ໂດຍ. ມີຢ່າງອື່ນ ຖ້າເຮັດຫຍັງບໍ່ໄດ້ກະ ຄັນວ່າຂັບລົດຈົກ ລົດຖົກດິນນີ້ກໍຊິໄດ້ເງິນໄດ໋. ໄດ້. ເປັນງານທີ່ວ່າໄດ້ເງິນໄດ໋ ພີ່ນ້ອງເອີຍ. ແຕ່ວ່າມັນຢາກເປັນອາຊີບເສີມ. ເຮັດຫຼັກບໍ່ໄດ້ຕິ? ມັນ ເຮັດຫຼັກກັນ ກໍບໍ່ຮູ້ເດ້ ເບິ່ງໄປອະນາຄົດນີ້ແຫຼະ. ຄັນວ່າຄິດອີກແບບໜຶ່ງກໍເຮັດຫຼັກກໍຊິບໍ່ໄດ້ອີກ ເພາະວ່າມັນໄດ້ໂຈະເດ້ ຍາມຝົນແບບນີ້ຊິໄດ້ໂຈະ. ແມ່ນ. ໄດ້ແຕ່ຍາມແລ້ງ. ແມ່ນ. ກະເປັນຄວາມຄິດທີ່ດີເນາະ. ໂດຍ. ຢາກເປັນຕຳຫຼວດກໍດີເນາະ ເປັນອາຍຸນ້ອຍສ່ຳນີ້ກໍຍັງມີຄວາມຝັນຢາກເປັນແນວນັ້ນຫັ້ນນະພີ່ນ້ອງ. ໝໍນີ້ບໍ່ມັກຕິ? ຢ້ານຕິ? ໝໍກະມັກຢູ່ ແຕ່ວ່າຢາກອອກຢ້ານເລືອດຄືພໍ່ແດ່ໜ້ອຍໜຶ່ງ. ໂອ້ ກໍບໍ່ໄດ້ຢ້ານປານນັ້ນ ກໍພໍໄດ້ຢູ່. ໂດຍ. ຄັນວ່າໃຫ້ເຮັດກໍເຮັດໄດ້ຕິ? ໄດ້ຢູ່ໜ້ອຍໜຶ່ງ. ໄດ້ໜ້ອຍໜຶ່ງ ແຕ່ວ່າບໍ່ໄດ້ແຫຼະຊະ ເພາະວ່າໝໍນີ້ຕ້ອງໃຈແບບມັກອີ່ຫຼີໄດ໋. ແມ່ນ. ໝໍກັບຕຳຫຼວດນີ້ ໝໍນີ້ແຫຼະຊິ ຄັນມີໃຈມັກຈັ່ງເຮັດໄດ້ ໝໍນີ້ເດີ. ແມ່ນ. ກັບກູ້ຊີບກູ້ໄພນີ້ ມີໃຈມັກຈັ່ງເຮັດໄດ້ ຖ້າໃຈບໍ່ມັກນີ້ແລ້ວໂລດ ເພາະວ່າມັນ ໜຶ່ງ ຂຶ້ນກັບຊີວິດຄົນ ສອງ ແລ້ວກະ ຊິວ່າແນວໃດ ເລື່ອງເລືອດ ເລື່ອງຢາງແຫຼະພີ່ນ້ອງເອີຍເນາະ ເລື່ອງຜ່າຕົງຜ່າຕັດ ມັນກະ ບ່າວນິວເອງຍັງທຳໃຈບໍ່ໄດ້ ເລື່ອງຜ່າຕັດນີ້ ເຫັນເລີຍວິນຫົວຂິວ ພີ່ນ້ອງເອີຍເນາະ ເຫັນໃນຮູບກະຂິວ. ຊິວ່າແນວໃດພີ່ນ້ອງເອີຍເນາະ. ຕ້ອງໃຈມັກ ໃຈມັກ ແລ້ວກໍມັກຄວາມທ້າທາຍແດ່. ເອົາ ອັນນັ້ນກໍໃຫ້ເວົ້າເປັນເລື່ອງອະນາຄົດເນາະ. ໂດຍ ມີແຕ່ຮຽນມັນຈົບກ່ອນແລ້ວຈັ່ງວ່າກັນ. ໂດຍ ຊິໄປທາງແນວທາງໃດເນາະ. ໂດຍ ຈັ່ງໃດກໍໃຫ້ກຳລັງໃຈສູ້ໆເດີນາງເດີ. ໂດຍ ຄວາມຝັນອ້າຍນະ ແຕ່ກີ້ຢາກເປັນໝໍ ອ້າຍຄືກັນ ເພາະວ່າອ້າຍມັກໃນດ້ານຊ່ວຍເຫຼືອເດ້ ຊ່ວຍເຫຼືອຊີວິດຄົນ. ມັກແນວນັ້ນອ້າຍນະ ແຕ່ວ່າມັນເປັນໄປບໍ່ໄດ້ ເພາະວ່າອ້າຍຮຽນບໍ່ຈົບ. ອ້າຍຊິວ່າແນວໃດ ກັບເວົ້າງ່າຍ ອ້າຍແບບຫາເງິນແຕ່ນ້ອຍ ອ້າຍກໍໄດ້ ມັນກໍເລີຍວ່າບໍ່ໄດ້ນະ. ອ້າຍມັກຫາເງິນ ອ້າຍຫາເງິນຕັ້ງແຕ່ ມ.3 ເຮົາມັກຄືກັນ ເຮົາກໍຫາເງິນຫວ່າງປີກ່ອນ. ອໍ ເຈົ້າຫາເງິນກ່ຽວກັບຫຍັງ? ໄປເຮັດໂຮງງານຕັດຫຍິບ. ຕັດອັນນ່າ ຫຍິບໝອນ ຜ້າຫົ່ມບໍ ຫຼາຍຢ່າງເຮັດນັ້ນນະ. ອໍ ໂດຍ ດີແລ້ວ ເຮັດຕອນຊ່ວງພັກໂຮງຮຽນ. ໂດຍ ພໍໄດ້ຫາເງິນຊ່ອຍພໍ່. ໂດຍ ດີແລ້ວ ຄິດແນວນັ້ນເນາະ ດີກວ່າເພິ່ນໄປຫຼິ້ນໄປຫຍັງ ຄືເດັກນ້ອຍ ບ່າວນິວມັກເຫັນແບບວ່າມັກໄປຫຼິ້ນແບບວ່າ ອີເລກເກນັງ ກິນຖອກກິນທ່ອມຫັ້ນນະ ໄປສູບພົງສູບພອດຫັ້ນນະ. ອ້າຍເຫັນແນວນັ້ນ ອາຍຸສ່ຳນີ້ໄດ໋ ກຳລັງຢາກລອງ ຢາກເຮັດ ຢາກຫຼິ້ນ ບໍ່ປານໃດ. ແຕ່ວ່າເຮົາ ອ້າຍມາເຫັນເຈົ້າແລ້ວກະປ່ຽນຄວາມຄິດເລີຍນະ. ກໍບໍ່ແມ່ນວ່າຍ້ອງໄດ໋ພີ່ນ້ອງເອີຍເນາະ ນ້ອງເພິ່ນນີ້ກະດີ ຊິວ່າແນວໃດ ເບິ່ງກັນໄປດົນໆກ່ອນເນາະພີ່ນ້ອງເນາະ. ກະຕາມທີ່ບ່າວນິວເຫັນໃນທຸກມື້ນີ້ກະດີເນາະພີ່ນ້ອງເນາະ ພາບລວມ ແຕ່ວ່າບໍ່ຮູ້ວ່າ ຕ້ອງເບິ່ງກັນໄປດົນໆເນາະພີ່ນ້ອງເນາະ. ກະຈັ່ງໃດກໍໃຫ້ສູ້ໆເດີນາງເດີ. ໂດຍ ກະຊິວ່າແນວໃດເນາະ ກະມີແຕ່ເປັນກຳລັງໃຈໃຫ້ ໃຫ້ຄວາມຝັນເປັນຈິງ. ໂດຍ ເລື່ອງຕຳຫຼວດກໍໄດ້ເນາະ. ໂດຍ ສູ້ໆເອົາ. ໂດຍ ເຮັດເພື່ອຄົນທີ່ເຮົາຮັກ. ແມ່ນ ຖ້າຕຳຫຼວດພໍ່ແມ່ກໍພ້ອມ ແຕ່ວ່າພໍ່ແມ່ ພໍ່ກໍເວົ້າວ່າມັນໃຊ້ເງິນຫຼາຍວ່າ. ໂດຍ ຫາກຄິດຢູ່ໄດ໋ ຖ້າມັນເປັນໄປບໍ່ໄດ້ກໍຄືຊິໄດ້ຄິດຢ່າງອື່ນ ຫາເຮັດຢ່າງອື່ນ. ໂດຍ ບໍ່ມັກບໍ່ແບບຂາຍເຄື່ອງອອນລາຍ? ກໍມັກຢູ່. ມັກຢູ່. ໂດຍ ມັກ ແບບຊື້ເຄື່ອງຊື້ຂອງມາແລ້ວຣີວິວສິນຄ້າ ຂາຍລົງເຟສຫັ້ນນະ. ຖ້າແຕ່ກີ້ແລ້ວແບບ ຖ້າອອກກ້ອງຣີວິວບໍ່ຄ່ອຍປານໃດ. ບໍ່? ເຮົາ ດຽວນີ້ເດ້ຊະ? ອາຍ ດຽວນີ້ກໍພໍລຶ້ງຢູ່. ເພາະວ່າອ້າຍເຂີຍກະເປັນ ໂດຍ ຢູທູບເນາະ. ໂດຍ ຍັງເຫຼືອອີກ ຮອງອ້າຍເຂີຍອີກບາດ ບອບບີ້ກະເປັນຢູທູບ ພີ່ນ້ອງເອີຍເນາະ. ໂດຍ ກະເຮັດກ່ຽວກັບກ້ອງຢູ່ແລ້ວ ກະຄືຊິໄດ້ຢູ່ດອກ ບາດນີ້ເຂົ້າກ້ອງອ້າຍໄດ້ແຫຼະ. ຈັ່ງໃດກະແຫຼະເນາະ ສູ້ໆ. ໂດຍ ບໍ່ຢາກເປັນບໍ່ຢູທູບເບີຊັ້ນ? ບໍ່ຮູ້ເລີຍ ກະບໍ່ປານໃດ. ບໍ່ແມ່ນແນວທາງນະ. ໂດຍ ບໍ່ແມ່ນແນວທາງດອກ. ແມ່ນ ເພາະວ່າ ຄົນເຮັດຢູທູບຕ້ອງແບບກ້າປາກກ້າເວົ້າ ກ້າສະແດງອອກ ພີ່ນ້ອງເອີຍເນາະ. ຊັ້ນແຫຼະເນາະ ກິນເຂົ້າແລງແລ້ວບໍ່? ໂດຍ ກິນແລ້ວ. ຢ່າວ່ານະ ກິນລູກຊີ້ນນະ. ໂດຍ ອີ່ມແຫຼະ. ແມ່ນ ບໍ່ກິນເຂົ້າແລງກໍໄດ້. ແມ່ນ ກິນແບບງ່າຍໆ ກິນແລ້ວກໍແລ້ວ ໝີ່ຫໍ່ໜຶ່ງກໍແລ້ວເຮົານະ. ບໍ່? ໂດຍ ກິນກັບເຂົ້າ. ຍັງຕຸ້ຍເນາະ ແບບບໍ່ແມ່ນຕຸ້ຍ ຂໍອະນຸຍາດ ຍັງອວບ. ໂດຍ ໂດຍ ກິນຫຼາຍ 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 ກິນໜ້ອຍແຕ່ກິນຫຼາຍເທື່ອຕິ? ກິນ ບາງມື້ກໍກິນແຕ່ສອງເທື່ອ ບາງເທື່ອກໍກິນແຕ່ເທື່ອດຽວແລ້ວກໍແລ້ວ. ອ້າວ ມັນຄືຕຸ້ຍຊະ? ບໍ່ຮູ້ ຊ່ວງນີ້ກິນທຸລຽນ. ແມ່ຊື້ທຸລຽນມາແລ້ວກໍກິນນຳລາວ. ມື້ອື່ນນີ້ຊິໄປໃສ? ໄປມີວຽກບໍ່ມື້ອື່ນ? ມື້ອື່ນໜ້າຈະບໍ່ມີ ເພາະວ່າແມ່ພັກວັນທິດ ແຕ່ຕອນນີ້ລາວກໍຍັງບໍ່ໄດ້ມາແຕ່ວຽກ. ເຈົ້າຫັ້ນນະ ມື້ອື່ນມີທາງໄປບໍ່? ໄປສວນໄປຫຍັງບໍ່? ກະບໍ່ຮູ້ ເພາະວ່າຕ້ອງໄປນຳແມ່. ອໍ ຖ້າວ່າໄປຜູ້ດຽວກະບໍ່ຮູ້ແນວຊິເຮັດຄືກັນ ເຮົາກະໄດ້. ເພາະວ່າໄປມື້ນະກະໄປທາງສວນ ແລ້ວກະໄປເສຍຫຍ້າອ້ອມສວນຢາງ ອ້ອມກົກຢາງ. ເພາະວ່າມັນເປັນ ເຈົ້າຈະມີສວນຢາງພ້ອມບໍ່? ໂດຍ ເປັນຂອງນ້ອງຂອງແມ່ ໄປເສຍໃຫ້ເພິ່ນ ເພາະວ່າເພິ່ນຢູ່ໄທ ເພິ່ນຢູ່ກຸງເທບ ເພິ່ນຫາເງິນ. ໂອ້ ໄປເສຍໃຫ້ເພິ່ນ ໂດຍ ໄປຊ່ອຍເພິ່ນຫັ້ນແຫຼະ. ເປັນພີ່ນ້ອງກັນ ກໍເລີຍໄດ້ໄປຊ່ອຍເພິ່ນ. ໂດຍ ລ້ວກະໄປເສຍ ມັນເປັນດິນຕອນໃຫຍ່ກວ້າງ ແລ້ວກະແບ່ງກັນ. ເພາະວ່າພໍ່ເຖົ້າເສຍ ເພິ່ນມີລູກ 10 ຄົນເດ້. ໂອ້ຍ ພໍ່ເຖົ້າບໍ? ໂດຍ 10 ຄົນ. ໂດຍ. ອໍ ຜະລິດດີແທ້. ເສຍແລ້ວຜູ້ໜຶ່ງ ຜູ້ໜຶ່ງເສຍ ຜູ້ທີ 10 ເສຍ ຜູ້ແລກ ຜູ້ເກີດເສຍ. ໂດຍ ເກືອບໂຫຼເນາະ. ໂດຍ. ເຫຼືອອີກສອງຄົນກໍຮອດໂຫຼ ໄລ່ພໍ່ກັບແມ່ເຂົ້າໄປກໍພໍດີໂຫຼໜຶ່ງ ຄອບຄົວໜຶ່ງ ພີ່ນ້ອງເອີຍເນາະ. ຍັງເກົ້າຄົນປັດຈຸບັນ. ໂດຍ. ຄົນຜູ້ຫຼ້າເພິ່ນເຮັດສວນຢາງ. ແຕ່ຜູ້ກົກບໍ ຜູ້ທີເຈັດບໍ ຫຼືທີແປດນີ້ແຫຼະ. ໂດຍ. ແລ້ວກໍຢູ່ດິນຕອນດຽວກັນ ແຕ່ວ່າແບ່ງເຄິ່ງກັນເຮັດ. ແຕ່ວ່າຂອງຜູ້ຫຼ້າຫາກໍບໍ່ໄດ້ຫຼາຍ ກົກຢາງປະມານ ໂດຍ 30 ປາຍຕົ້ນ. ແລ້ວກໍປູກຕົ້ນໄມ້ແດ່ ປູກພໍໃຫ້ມັນຮົ່ມ. ອໍ ໂດຍ. ປູກໃສ່ກັນ ແລ້ວກໍໄປຊ່ອຍເພິ່ນ ບາງເທື່ອກໍໄປໃສ່ປຸ໋ຍກັບແມ່ເຖົ້າ ແຕ່ວ່າແມ່ເຖົ້າເຮົາບໍ່ຢາກໃຫ້ລາວໄປປານໃດ ລາວເພິ່ນເຖົ້າເດ້. ແມ່ນ. ເວລາເພິ່ນກົ້ມເພິ່ນເງີຍກໍຢ້ານເພິ່ນວິນຫົວ ເປັນວິນເນາະ ຢ້ານເປັນວິນ. ບໍ່ວ່າແຕ່ຜູ້ເຖົ້າ ອ້າຍກໍຍັງເປັນໄດ໋ ບາງເທື່ອອ້າຍກໍຍັງເປັນ. ຫາກເພິ່ນຢາກບືນມາ ເຂົາບອກກະບໍ່ຟັງເພິ່ນນະ. ຄືວ່າແຫຼະ ຜູ້ເຖົ້າເພິ່ນກໍຢາກໄປເນາະ. ແມ່ນ ເພິ່ນບໍ່ໄດ້ສູ່ໄປ. ສ່ວນລູກຫຼາເພິ່ນແດ່ເດ້ ເພິ່ນກໍແພງແດ່. ແພງຊ້ຳບາດ. ເພິ່ນກະຢາກໄປ ເພິ່ນບໍ່ມີຫຍັງເຮັດຢູ່ເຮືອນ ກໍພໍ່ເຖົ້າກໍເສຍແລ້ວເດ້. ຢູ່ເຮືອນຜູ້ດຽວ ເຮົາມາພີ້ກະ. ໂດຍ. ເພາະວ່າອ້າຍກໍໄປສະຫວັນ. ອ້າຍໄປເຮັດວຽກສະຫວັນບໍ່? ເພິ່ນໄປ ເພິ່ນກໍມາ ເພິ່ນໄປກໍບໍ່ແມ່ນວ່າເຊີວ່າໄປວຽກ ເພິ່ນໄປອັນນ່າ ໄປອັນນັ້ນ ໄປວຽກນຳຜູ້ສາວເພິ່ນ. ໂດຍ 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 ອ່ະ ຮູ້ແລ້ວ ເຂົ້າໃຈແລ້ວເນາະ ພີ່ນ້ອງເນາະ. ແຕ່ກໍບໍ່ຮູ້ວ່າຊິໄດ້ໄປຫຼືບໍ່ ສວນມື້ອື່ນ ເພາະວ່າຟັງເບິ່ງ ເພາະວ່າແມ່ພັກວຽກວັນທິດເດ້. ໂດຍ. ແລ້ວກໍຖ້າເບິ່ງລຸງຕັດກົກເພິ່ນ ແບບຫຍ້າທີ່ມັນສູງໆນີ້ ນີ້ ຖ້າເພິ່ນຕັດແລ້ວກ່ອນ. ໂດຍ. ແລ້ວກໍຈັ່ງໄປເສຍນຳຫຼັງເພິ່ນ. ຕັດອັນນ່າອ້ອມ ແຄ່ນັ້ນແຫຼະ. ແຕ່ວ່າຖ້າໃກ້ກົກຢາງກະເພິ່ນຊິຕັດບໍ່ໄດ້ ຢ້ານຕັດຈັກຕັດຫຍ້າໄປຖືກສວນອັນນ່າກົກຢາງ. ໂອ້ ຕ້ອງໄດ້ໃຊ້ຄົນເສຍເອົາຕິ? ແມ່ນ ໄດ້ເສຍຫຍ້າເອົາ. ໂດຍ. ເພິ່ນກໍຕັດໃຫ້ມັນຕ່ຳໆໜ້ອຍ ກໍໄດ້ໄປເສຍເອົາ. ຖ້າເສຍເບິດນີ້ກໍໄດ້ໄປເສຍສວນເຜືອກ ບາງເທື່ອກໍເສຍສວນນາໃຕ້. ໂດຍ. ນາໃຕ້ກໍ ຈັກໜ້ອຍກໍຊິເມືອແຫຼະເນາະ. ໂດຍ. ກໍ ແລ້ວກໍສູ້ໆເດີນາງເດີ ໃຫ້ຄວາມຝັນ ໂດຍ ຈະເປັນຈິງ. ໂດຍ. ກໍອ້າຍບໍ່ມີຫຍັງໃຫ້ ດຽວອ້າຍຊິເອົາເງິນໄວ້ຊື້ບັດໃຫ້ເດີ ຊື້ບັດເຕີມເງິນ. ໂດຍ ຂອບໃຈພີ່ນ້ອງເອີຍເນາະ. ກະບໍ່ມີຫຍັງຊິໃຫ້ເພິ່ນ ເພິ່ນກະເປັນຄົນທີ່ດຸໝັ່ນເນາະພີ່ນ້ອງເນາະ. ປີ້ງຮອດດອກໃຫ້ກິນໝົດມື້ ມື້ນີ້ກໍໄດ້. ຂອບມົກຂອບໃຈ ໃຫ້ເຈົ້າເປັນຜູ້ຮູ້ເດີ. ໂດຍ. ໃຫ້ເຈົ້າດຸໝັ່ນແບບນີ້ຕະຫຼອດໄປ. ໂດຍ. ນີ້ເປັນກຳລັງໃຈໃຫ້ ແລ້ວກໍຮຽນເກັ່ງໆ. ໂດຍ. ໃຫ້ໄດ້ເປັນຕຳຫຼວດດັ່ງທີ່ເຈົ້າຝັນໄວ້ເດີ. ໂດຍ. ສູ້ໆ ເປັນກຳລັງໃຈໃຫ້ທາງບ່າວນິວກໍໄດ້ ພີ່ນ້ອງເອີຍເນາະ. ໂດຍ. ບໍ່ມີຫຍັງໃຫ້ນ້ອງເພິ່ນ ມີແຕ່ໃຫ້ນ້ອງເພິ່ນໄດ້ເຕີມບັດເຕີມເບີ ຊື້ຂະໜົມກິນເນາະ. ຍັງກິນຢູ່ຕິຂະໜົມກະ? ບໍ່ຄ່ອຍປານໃດ. ເລີ່ມຢາກຢາແລ້ວ. ເລີ່ມຢາກຢາຂະໜົມແລ້ວ. ໂດຍ. ແລ້ວກໍສູ້ໆເດີນາງເດີ. ໂດຍ. ໄປປະກ່ອນບັດນີ້ ຢູ່ດີມີແຮງ. ໂດຍ. ໂດຍ ສະບາຍດີ. ໂດຍ. ເອົາ ພີ່ນ້ອງເອີຍເນາະ ທາງບ່າວນິວກໍຊິຂໍໂຕລາກ່ອນແລ້ວນະພີ່ນ້ອງເນາະ. ອັນນີ້ກໍເປັນເວລາ 10 ໂມງພີ່ນ້ອງເອີຍເນາະ ກໍຊິໄດ້ກັບແຫຼະ. ໄຄແນ່ ແຕ່ມັນໃກ້ເຮືອນໃກ້ຊານບ່າວນິວພີ່ນ້ອງເອີຍ ໃກ້ໆກັນເນາະພີ່ນ້ອງເນາະ ກໍບໍ່ໄກກັນປານໃດ. ພີ່ນ້ອງເອີຍ ຈັ່ງໃດກໍຝາກຕິດຕາມແດ່ເດີເນາະ ນ້ອງໃບເຕີຍ. ໂດຍ. ໜ້າຮັກດີເນາະພີ່ນ້ອງເນາະ ກະນ້ອງເພິ່ນກະເວົ້າຈາດີ ພູດຈາດີ ມາລະຍາດດີ ປະຕິບັດດີເນາະພີ່ນ້ອງເນາະ. ເລື່ອງອັນນັ້ນເພິ່ນກະໄດ້ ດີຊົງດີໃສນັ້ນນີ້ກະດີເນາະພີ່ນ້ອງເນາະ. ໃຫ້ພີ່ນ້ອງພິຈາລະນາເບິ່ງນຳກັນເນາະພີ່ນ້ອງເນາະ. ເອົາເລື່ອງຮຽນກ່ອນບັດໜ້ອຍໜຶ່ງ. ໂດຍ. ຊົງເສື້ອນັກຮຽນຊື້ແລ້ວບໍ່? ຍັງ. ຍັງບໍ່ທັນຊື້ຊ້ຳ. ໂດຍ. ໂຮມເງິນໄດ້ເທົ່າໃດແລ້ວຊິຊື້? ກະບໍ່ຫຼາຍ ເພາະວ່າຢູ່ນຳພໍ່. ໂຮມໄວ້ກັບພໍ່. ໂດຍ. ໄດ້ເທົ່າໃດແລ້ວປະມານ? ຢູ່ນຳພໍ່ກະບໍ່ຫຼາຍປານໃດ. ຊື້ເສື້ອແຕ່ລະເທື່ອກະເບິດໄປເປັນລ້ານກັບເຂົ້າຊອງພຸ້ນແຫຼະ. ລະດັບ 2,000 ບາດ ຊື້ຊົງຊື້ເສື້ອເຂົ້າຮຽນເນາະ. ກະຢາກກາຍ ເພາະວ່າ ກາຍບໍ່? ເກີບກໍຕ້ອງໄດ້ໃສ່ສອງຄູ່ ເພາະມັນຕ້ອງໄດ້ປ່ຽນກັນ. ໂອ້ ທິດໜຶ່ງເຮົາໃສ່ຄູ່ໜຶ່ງມັນກໍບໍ່ໄຫວເດ້. ໂດຍ ໝູເໝັນເດ້ເນາະ ຜູ້ສາວເວົ້າບໍ່ໄດ້ໃດ. ໄປຖອດເຂົ້າຫ້ອງສິລະປະແລ້ວວ່າທຶງວ່າ ເອີຍ ບໍ່ໄດ້ ບໍ່ໄດ້ ຕ້ອງສອງເນາະ. ເສື້ອກະສອງ ສິ້ນກະສອງ ແລ້ວກະໄປຊື້ຕີນສິ້ນອີກກະສອງ. ເສື້ອນີ້ສອງຍັງນ້ອຍ ເສື້ອນີ້ຕ້ອງສີ່ ຕ້ອງຫ້າພໍດີເລີຍ. ຊື້ສອງແຕ່ລະປີ ເພາະວ່າຊັກ ອັນນັ້ນມາແຕ່ໂຮງຮຽນກະຊັກໄວ້. ໂດຍ. ໄດ້ຊັກໄດ້ຫຍັງໄວ້ແຕ່ລະເທື່ອ. ໂດຍ. ຫາກກະເປົາມີແຕ່ໃບດຽວດອກ ບໍ່ຊື້ສອງ. ພີ່ນ້ອງເອີຍ ຈັ່ງໃດກໍເປັນກຳລັງໃຈໃຫ້ເດີ. ສະບາຍດີແມ່. ຫາແຕ່ມາແຕ່ເຮືອນດີບໍ່? ແມ່ນລູກ. ໂດຍ ໂດຍ. ກິນເຂົ້າກິນນ້ຳແລ້ວບໍ່? ໂອ້ຍ ອີ່ມແໜ້ນແລ້ວມື້ນີ້ ນ້ອງໆເພິ່ນເຮັດໃຫ້ສຸດຍອດເລີຍ ຈົນແໜ້ນ. ໄປ ໂອເຄເດີນາງເດີ ອ້າຍກັບປ່າກ່ອນ. ໂດຍ ຢູ່ດີມີແຮງເດີ. ໂດຍ. ໂດຍ ສະບາຍດີ. ໂດຍ. ບາຍບາຍ.